ອຸ້ມລູກໄປເອົາຟືນ. ພໍດີເລີຍເນາະ. ຖືກແລ້ວໄດ໋. ແจ๋ວ ດຳນາເປັນແລ້ວບໍ່? ເປັນ. ໂລກ້າເດ້? ເປັນແລ້ວ. ໂລກ້າກໍເປັນແລ້ວ. ໂດຍ. ໂອ້ ກະເປັນຈັ່ງໃດ ຄິດຮອດຢູ່ບໍ່ພໍ່? ຄິດຮອດ. ຄິດຮອດຢູ່. ໂດຍ. ຢາກໃຫ້ພໍ່ມາຫາຢູ່ບໍ່? ໃຫ້ມາ. ຢາກໃຫ້ມາ. ສົມມຸດຖ້າເຈົ້າມີເງິນຈັກລ້ານໜຶ່ງ ເຈົ້າຊິເອົາໄປເຮັດຫຍັງ? ຂ້ອຍຢາກວ່າຊື້ເຂົ້າບັດ. ໂອ້ ຢາກໄປຊື້ເຂົ້າ. ໂດຍ. ໂອ້ ຊື້ແປ້ງນົວ ເກືອ ບັກພິກ. ເວົ້າແລ້ວກໍຊື້ເຂົ້າ ແລ້ວກໍຊື້ປາແດກ ເກືອ ແປ້ງນົວແຫຼະເນາະ. ໂດຍ. ຊັ້ນກໍຊິມອບໃຫ້ເຈົ້າເລີຍ ເນາະ ນົບມືເອົາກ່ອນ. ໂດຍເນາະ. ຢູ່ບໍ່ນ້ອຍ? ຮະ? ເນາະ ຊ່ຳອັນ ເງືອກຫົວບັນໄດແລ້ວ ແມ່ນບໍ່ຢູ່ແມ່ນບໍ່? ພີ່ນ້ອງເນາະ ແມ່ນມາເສຍຖ້ຽວບໍ່ເນາະ ຊັ້ນມື້ນີ້ ວ່າເພິ່ນໄປດຳນາຈັກເນາະ. ເອົ້າ ສະບາຍດີກ່ອນ. ສະບາຍດີເດີ. ໂດຍ ໂດຍ. ເອົ້າ ພີ່ນ້ອງເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍເຂົ້າມາບ້ານນາແພກນ້ອຍເນາະ ພີ່ນ້ອງ ເຂົ້າມາຫາຄອບຄົວຂອງສາວເໜືອ ພີ່ນ້ອງເອີຍ. ລາວກໍເປັນແມ່ຮ້າງ ພີ່ນ້ອງເນາະ ເປັນແມ່ຮ້າງລູກສີ່ ແລ້ວກໍຖ້າຈຳບໍ່ຜິດ ຄືວ່າພໍ່ແມ່ເພິ່ນກໍເສຍແລ້ວບໍ່ນ້ອຍ? ພໍ່ແມ່ກໍເສຍໄປແລ້ວໄດ໋ ພີ່ນ້ອງເນາະ ເປັນລູກກຳພ້າກຳພອຍ ວ່າແລ້ວກໍໄດ້ ຜົວກໍປະ ພີ່ນ້ອງ ໄປຫາເງິນ ແລ້ວກໍບໍ່ໄດ້ຕິດຕໍ່ມາຫາກັນ ແລ້ວກໍໄດ້ປະຮ້າງກັນເລີຍ ພີ່ນ້ອງ ປະມານນີ້ແຫຼະ. ນີ້ແຫຼະເຮືອນຊານລານແປ້ນ ແລ້ວກໍຄືເຫັນນີ້ແຫຼະ ພີ່ນ້ອງເນາະ ສ່ອງເຂົ້າໄປກໍເຫັນຮອດຄົນນອນໂຄໂລຢູ່ ພີ່ນ້ອງ ຂໍອະນຸຍາດນຳ. ມື້ນີ້ທາງບ່າວຕ້າເອງເນາະ ກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງອ້າຍລີ ພີ່ນ້ອງເນາະ. ບັດສ່ວນອ້າຍລີກໍໄດ້ຮັບເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນອີກເນາະ ພີ່ນ້ອງ. ພໍດີວ່າອ້າຍລີນັ້ນລາວຍັງຢູ່ເຊໂປນ ພີ່ນ້ອງເອີຍເນາະ ກໍເລີຍໃຫ້ບ່າວຕ້າຂຶ້ນມາແທນ ພີ່ນ້ອງເນາະ ໄປເຂົ້າບ້ານນາແພກນ້ອຍໃຫ້ອ້າຍແດ່ເດີ ວ່າຊັ້ນ. ອ້າຍມີຈັ່ງໃດເນາະ ເງິນຊິໃຫ້ອັນທາງຄອບຄົວແມ່ຮ້າງລູກສີ່ ຫຼືວ່າສາວເໜືອ ຊື່ຜູ້ໃຫຍ່ເພິ່ນນັ້ນຊື່ພີ່ຈອມ ພີ່ນ້ອງເນາະ ພີ່ຈອມຈາກຝັ່ງໄທ ພີ່ນ້ອງເອີຍ. ເພິ່ນກໍໄດ້ຝາກເງິນມາໃຫ້ທາງບ່າວລີ ຈັ່ງໃດຄືວ່າຊື້ສັງກະສີລາວໃໝ່ບໍ່ ຫຼືຈັ່ງໃດເນາະ ແຕ່ວ່າອ້າຍລີວ່າ ອ້າຍຍັງຢູ່ເຊໂປນຢູ່ ຈັ່ງໃດກໍໃຫ້ນ້ອງນຳເງິນຈຳນວນ 1 ລ້ານນີ້ເຂົ້າໄປໃຫ້ລາວກ່ອນແດ່ ວ່າຊັ້ນເນາະ. ບາງທີລາວຢາກໃຊ້ສອຍຊື້ຫັ້ນຊື້ນີ້ກ່ອນ ຊີ້ກໍມີ ພີ່ນ້ອງ. ລາວຊິຊື້ສັງກະສີບໍ່ ລາວຊິຊື້ອີ່ຫຍັງກໍແລ້ວແຕ່ລາວເນາະ ເປັນເຂົ້າເປັນນ້ຳ ພີ່ນ້ອງເອີຍ. ໂທ້ ເນາະ ເຮືອນລາວນ້ອຍເອີຍ ຝົນຟ້າມາປຽກຍອດ. ລົດໄຖລາວກໍມີໄດ໋ ພີ່ນ້ອງ ແຕ່ວ່າສະພາບເນາະ ເກົ່າແລ້ວ ຕິດບໍ່ໄດ້ແລ້ວຕອນນີ້ ພີ່ນ້ອງເອີຍ. ເອົາ ມີແຕ່ວ່າຈັ່ງໃດທາງບ່າວຕ້າເອງກໍຂໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ ທີ່ຝາກເງິນມາຊ່ອຍທາງຄອບຄົວເອື້ອຍລາວ ພີ່ນ້ອງເນາະ. ຂໍຂອບໃຈຫຼາຍໆເນາະ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເດີພີ່ເດີເນາະ. ບ່າວລີວ່າເພິ່ນຊື່ພີ່ຈອມເດີນ້ອງເດີ ວ່າຊັ້ນ. ແລ້ວກະຂອບໃຈທາງອ້າຍລີນຳ ພີ່ນ້ອງເນາະ. ນີ້ລະ ເພິ່ນກະຢູ່ກັບລູກສາມສີ່ຄົນ ເພິ່ນກະໄດ້ ແຕ່ວ່າລູກເພິ່ນຜູ້ໃຫຍ່ສອງຄົນບໍ ຜູ້ໃຫຍ່ອັນພໍເຮັດວຽກໄດ້ແລ້ວນະ ເຫັນນັ່ງໃນຄລິບບ່າວລີຕອນນັ້ນ ແຕ່ວ່າບ່າວຕ້າກໍມາແຕ່ເທື່ອ ເຫັນແຕ່ລູກລາວຜູ້ນ້ອຍຫັ້ນ ແລ້ວກໍມີເສື້ອຜ້າແດ່ ພີ່ນ້ອງເນາະ ມາໃຫ້ລາວມື້ນີ້ກະສອບໜຶ່ງ. ບ່າວຕ້າກໍບໍ່ຮູ້ວ່າຊິໄດ້ຈັກໂຕໄດ໋ ພີ່ນ້ອງເນາະ ເພາະມັນເປັນກະສອບ ກະສອບ ແລ້ວບ່າວຕ້າກໍເອົາມາເປັນສອບເລີຍຊີ້ນະ. ເລືອກເບິ່ງ ພີ່ນ້ອງເນາະ ໂຕໃດນຸ່ງໄດ້ກໍນຸ່ງ ນຸ່ງບໍ່ໄດ້ແລ້ວເຮົາກໍໃຫ້ຜູ້ອື່ນ ໃຫ້ຜູ້ອື່ນນຳ. ແຕ່ວ່າໄຟລາວຍັງຄວັນຕວດໆຢູ່ເລີຍ ພີ່ນ້ອງເນາະ ຫຼືວ່າລາວ ໄປຫາເຫັດບໍ່? ຍາມນີ້ເຫັດອອກແລ້ວພີ່ນ້ອງເອີຍເນາະ. ໄຟລາວກໍບໍ່ໄດ້ມອດ ຫຼືວ່າລາວໄປດຳນາຮັບຈ້າງບໍ່? ໄຖແລ້ວກໍຊິນມັນແຕກມັນຮົ່ວເບິດເລີຍ ໄປໃຊ້ງານ. ໂອ້ ເນາະ ບໍ່ເດ້ ເຮືອນເນາະ ຕົວນີ້ກໍເອົາໄມ້ຂັດເອົາອຶທຶກເນາະ. ຮະ? ເອົາ ຍັງມີຢູ່ບໍ່ທ່ານ? ຢ່າໄປວຽນກໍໄດ້ ຜູ້ໃດອັນມັກຜູ້ບ່າວເຂົາຮະ ຕະງິ້ວນາມຮະ. ໂອ້ ນ້ອງນ້ອຍ ຊົມຊື່ ມາຫາສາວເໜືອ ແຕ່ນ້ອງນ້ອຍຊິບືດຕະງິ້ວນາມ. ຊົມຊື່ຢູ່ບໍ່ນ້ອຍ? ຊົມຊື່ນີ້ບໍ່? ເຈົ້າຕ້ອງບືດຕະງິ້ວນາມຊະ. ໄປ ຂຶ້ນໄປ ຂຶ້ນໄປ. ເພິ່ນຊິເອົາຫອກແທງແລ້ວບາດນີ້. ເນາະ ຊົມຊື່ດີເນາະ. ສາວເໜືອ ອູ້ ຢູ່ບໍ່? ໂອ້ ໝານ້ອຍເຫົ່າຫຍັງເດ້ເນາະ. ປານນັ້ນ ປານນັ້ນວ່າແຕ່ມັນຫຼອນເນາະ ມັນບໍ່ໄດ້ຫຼອນເດີພີ່ນ້ອງເອີຍ ຕົ້ນງິ້ວນາມ. ເອົ້າ ຜູ້ໃດຊິເຮັດແນວບໍ່ດີກໍໃຫ້ຄິດຄັກໆເດີນີ້ເດີ. ນີ້ ມີແຕ່ໜາມ ເວີຍ ຢ່າໂລດ ບໍ່ຢາກຄິດສະພາບເລີຍພີ່ນ້ອງເອີຍ. ເພິ່ນບໍ່ໄດ້ນຸ່ງຊົງເສື້ອອີກຂຶ້ນກໍໄດ້. ຕົ້ນນ້ອຍຊື່ເດ້ນີ້ ຕົ້ນໃຫຍ່ກວ່ານີ້ ຕົ້ນໃຫຍ່ກວ່ານີ້ ເວີຍ ເນາະ. ພີ່ນ້ອງເນາະ ເບິ່ງ ໄປບີບແກກ່ອນ ບາງທີລາວໄດ້ຍິນ. ໄດ້ມາແລ້ວພີ່ນ້ອງເນາະ ກັບອອກໄປກໍທາງຍາກຄັບພີ່ນ້ອງເອີຍ ທາງບ້ານນາເພກນ້ອຍ. ເນາະ ອັນນີ້ເພິ່ນຊິວ່າຜູ້ໃດມາແຕ່ໃສ ລະງືກຫົວໃດພີ່ນ້ອງເອີຍ ກໍແມ່ນນີ້. ໂອ້ ບັກໄກ່ໜຶ່ງເນາະ ລິບໆໆ ເຂົ້າມາແຖມບືນຂີ້ຕົມຫ້ວຍບໍ່ແຫ້ງອີກ. ບໍ່ ມັນບໍ່ມີຜູ້ ມັນ ເຈົ້າກໍບໍ່ຮູ້ນາລະບໍ່ນ້ອຍ? ພີ່ນ້ອງເນາະ ໂອ້ຍ ຜາລາວແຫຼະ ເປັນແຕ່ໜາວເນາະ. ຮະ? ຄືເອີ້ນສະໝ້ອຍຢູ່ຊັ້ນດອກ. ໂດຍ ສະບາຍດີ. ໄດ້ຍິນຢູ່ບໍ່ສຽງເອີ້ນນະ? ບໍ່ໄດ້ຍິນ ຍິນແຕ່ສຽງບີບແກລົດ. ໄດ້ຍິນສຽງບີບແກລົດ. ໂອ້ຍເນາະ ອຸ້ມລູກໄປເອົາຟືນ. ເອົາ ອັນ ຫາໄວ້ກ່ອນຊັ້ນເນາະ ງໍ້ ຢ່າວ່າມາເສຍຖ້ຽວ ວ່າຢູ່ ແຕ່ວ່າໄປທາງອື່ນທາງໄກ ຄືໄຟຍັງລຸກຢູ່ ຍັງຄວັນຢູ່. ໄຟລຸກວ່າຟືນໄປ. ເອົາ ສະບາຍດີເດີ. ໂດຍ ຈ້າ ສະບາຍດີ. ຫວັງວ່າຄືຊິບໍ່ຢ້ານມື້ນີ້ເນາະ. ກິນແລ້ວບໍ່ຂ້າວເຊົ້ານີ້? ກິນແລ້ວ. ກິນເຂົ້າຍັງ? ກິນກັບນັ້ນແຫຼະ ຂອງໄກ່. ຄືອະໄລ ຄືອະໄລໄຂ່ຍ້ອຍ ພີ່ນ້ອງເນາະ. ໄປໆໆ ສະກາຍຫົວກັນໄດລ້າງກ່ອນເນາະ. ມາເມື່ອຍໆ ພີ່ນ້ອງເອີຍ ລາວຫາກິນນ້ຳກິນໃນກ່ອນ. ມາຫຍັງລະບາດ ເຮັດຊົງຫຍັງອີກແລ້ວນີ້ ແຕ່ລະມື້ເນາະ. ຮະ? ລອງອັນເກົ້າຜົມຂຶ້ນຢູ່ຈັກມື້ໜ້ອຍ. ເຮັດອັນນັ່ງໄວ້ ອັນຄືໂພນຂີ້ກະໂຕນນະ ເຮັດຈຸກເລີຍ. ນັ້ນກໍເຮັດເລີຍ ມັນຕ້ອງມີກິບເຮັດ. ຊິກິບຫຍັງ ອັນໂຕກະຮຸບທັງງອນນີ້ຂຶ້ນໃຫ້ມັນລະອຽດ ແລ້ວກໍໂຕກະຈຸກໄວ້. ນີ້ເຮັດໃຫ້ມັດໄວ້ຊື່. ບາດເຮັດຊັ້ນ ກະຈຸກຜົມທຳມະດາເຮົານີ້ແຫຼະ ເກົ້າຜົມໂທມໃຫ້ມັນລາກຂີ້ດິນ ບັດເຫື່ອຍຂ້ຽວຄືໂຕເມື່ອວານນີ້. ພີ່ນ້ອງເນາະ ເອົາ ບ່າວຕ້າເຂົາອ່ານເບິ່ງຄອມເມັນ ພີ່ນ້ອງເອີຍ. ເພິ່ນວ່າຄອນເທັນໄດ໋ມື້ວານນີ້. ຄອນເທັນຫຍັງ? ຕົວເຈົ້າເຂົ້າປ່ານະ. ບໍ່ໄດ້ເຮັດແລ້ວ ໄປຫາເຫັດ. ຍອມຮັບວ່າຂຽນຫົວຂໍ້ລະຄອນເທັນພີ່ນ້ອງເນາະ ແຕ່ວ່ານ້ອງນ້ອຍເພິ່ນນະເຂົ້າປ່າອີ່ຫຼີມື້ວານນີ້ນັ້ນ. ກໍບໍ່ໄດ້ບອກວ່າ ນ້ອງນ້ອຍເອີຍ ເຈົ້າຕ້ອງເຮັດຈັ່ງຊັ້ນຈັ່ງຊີ້ ບໍ່ໄດ້ ເພາະວ່າກິນໝີ່ແລ້ວນັ້ນເນາະ ບ່າວຕ້າພາກັນກິນໝີ່ ກິນຕົ້ມໝີ່ກັບນ້ອງນ້ອຍ ແລ້ວກໍເຖົ້າແມ່ລາວມື້ວານນີ້ ກິນແລ້ວ ບ່າວຕ້າວ່າ ດຽວອ້າຍອັນວ່າຕັດຄລິບລົງກ່ອນ ຄ່ຳຈັກໜ້ອຍຈັ່ງຖ່າຍຄລິບອີກ. ເພິ່ນລະວ່າຈັ່ງຊັ້ນລະ ເຮົາໄປຫາເລາະເຫັດເຜາະກ່ອນເດີ ເພິ່ນວ່າເນາະ. ບັດເຂົ້າປ່າມີຢູ່ອັນ 2 ຊົ່ວໂມງ 3 ຊົ່ວໂມງພີ່ນ້ອງເນາະ. ໂອ້ ອັບຄລິບກໍໃຊ້ເວລາດົນເຕີບໄດ໋ພີ່ນ້ອງເນາະ. ບັດເຖົ້າແມ່ລາວຂຸດຂີ້ດິນນັ້ນມາໃສ່ກໍໄດ້ບັກຫຼາຍເຕີບ. ເອີ້ນສະໝ້ອຍ ສະໝ້ອຍ. ເຮົາບັດຍ່າງພຸ້ນ ເຄາະງົວເນາະ ມັນລອກໆ ມັນຍ່າງເລາະ ເລາະ ເລາະ. ບັດເລາະລົງໄປຄ່ອຍເລີຍ ຢູ່ເທິງພຸ້ນກໍໄດ້ເອື້ອຍ ເທິງພຸ້ນລະ. ດຽວຊິເອົາເຄື່ອງຂຶ້ນໄປໃຫ້. ເອີ້ນສະໝ້ອຍ ສະໝ້ອຍຢູ່ເນາະ. ເພິ່ນວ່າ ເອີຍ ບ່າວຕ້າວ່າຊັ້ນເນາະ ເຈົ້າມັກແຕ່ງເລື່ອງວ່າຊັ້ນ ມັກຄອນເທັນ. ເອົ້າ ພີ່ນ້ອງເນາະ ນ້ອງນ້ອຍເຂົ້າປ່າ ຊິບໍ່ໃຫ້ຂຽນຫົວຂໍ້ແນວນັ້ນບໍ່ຊັ້ນ. ກໍເບິ່ງກ່ອນພີ່ນ້ອງເນາະ ມັນກໍບໍ່ໄດ້ມີຫຍັງນີ້ດອກ ແຕ່ວ່ານ້ອງນ້ອຍເຂົ້າປ່າ ເຮົາຕ້ອງວ່າ ຊິໃຫ້ຂຽນໄດ້ໄດ໋ຊັ້ນເນາະ ເພື່ອແບບ ດຶງດູດພ້ອມແຫຼະພີ່ນ້ອງເນາະ. ແຕ່ວ່າໂຕນ້ອງນ້ອຍເຂົ້າປ່ານີ້ເຂົ້າອີ່ຫຼີເດີ ບໍ່ໄດ້ບອກເດີ ຈັກເຮັດຫຍັງມາແຫຼະນ້ອຍເອີຍ. ບັດນີ້ ເອົາ ຈັບກ້ອງນີ້ ຢ່າບອກແລ້ວຈັບກ້ອງແລ້ວເຮັດຄືເຖົ້າແມ່ນະ ເຮັດຈີ້ໃສ່ໜ້າເຈົ້າຂອງຫົວຫ້າໆໄປ. ໂອ້ຍ ມາແຕ່ລະເທື່ອຄືເຫັນແຕ່ລູກເຈົ້າກັບຜູ້ນີ້ບໍ່? ບັດຄົນອື່ນໄປໃສເບິດລະ? ໄປຫຼິ້ນເບິດລະ? ໂອ້ຍ ຈາປິດຊິ້ນໂລດເນາະ. ເອົາເຄື່ອງມາໃຫ້ ມາ. ຂຶ້ນມາໜ້ອຍ ມາແກ້ ຈົກອອກເບິ່ງກ່ອນດູຫາ ມີເປັນຕານ້ອງເພິ່ນໃຊ້ໄດ້ຢູ່ບໍ່? ບໍ່ໄດ້ໄປດຳໄຮ່ດຳນາບໍ່? ເຈົ້າຫັ້ນແຫຼະ ດຳມາ. ແລ້ວແຫຼະ? ໄມ່ແລ້ວ ຈະຍັງໄປດຳ. ມັນບໍ່ມີນ້ຳບໍ່ ຫຼືຈັ່ງໃດ? ບໍ່ມີນ້ຳອະ. ບັດນາເຈົ້າຢູ່ທາງໃດເກາະ? ທົ່ງພຸ້ນ ແຖວນອກ. ກີ້ວ່າ ຈະບໍ່ຢູ່ອີ່ຫຼີ ວ່າຊິໄປຫາບີບແກລົດໄລ່ແຖວທົ່ງຫັ້ນແຫຼະ. ຢູ່ຄູ່ມື້. ແຕ່ວ່າມັນຍັງບໍ່ແມ່ນຊ່ວງດຳນາຊ່ວງເນາະ. ໂດຍ. ຄືເສື້ອຜ້ານີ້ນັ້ນ ພະອາຈານເພິ່ນເອົາມາແຕ່ໄທເດີ. ໂດຍ. ເພິ່ນເອົາມາແຕ່ໄທແຫຼະ ຂ້ອຍເອົາມາໃຫ້ເຈົ້າເລືອກໃສ່ເບິ່ງ. ໂດຍ. ຕົວໃດໃສ່ໄດ້ກໍໃສ່ ໃສ່ບໍ່ໄດ້ແລ້ວກໍເຈົ້າຢາກໃຫ້ຜູ້ອື່ນກໍໃຫ້ຫັ້ນນະ. ໂດຍ. ຂ້ອຍກໍບໍ່ຮູ້ວ່າທາງໃນມັນມີຕົວນ້ອຍຕົວໃຫຍ່ແບບໃດຊີ້ນະ. ເດ້ຮະ ເປັນຕາພໍດີຢູ່ເນາະ. ຂໍອະນຸຍາດເດີ ຂໍອະນຸຍາດເດີ. ໂດຍ. ຖອກເນາະ. ຂໍອະນຸຍາດຖອກ. ໂອ້ ເນາະ. ເອົ້າເຮີ້ຍ ນ້ອຍ ເປັນແຕ່ມ່ອນກໍແຄ່ນ້ອຍ. ໂອ້ ພໍດີເຈົ້າຫຸ່ນນ້ອຍ. ຊິໄດ້ຫຼາຍໂຕຢູ່ນີ້ນະ ໂຕນີ້ກະນ້ອຍເນາະ. ນີ້ ນີ້ເດ້ ນີ້ ນີ້ ສາວເໜືອ. ໂດຍ. ນີ້ເຈົ້າໂຕນ້ອຍຊີ້ນະ ພໍດີໄດ້ນະ. ນີ້ ຮະ ໃສ່ນອນນີ້ ໃສ່ນອນບໍ່ຫະ? ໂຕໄດ້ຫົວ ໂຕໄດ້ຫາງ. ຈັກແຫຼະ ລອງໃສ່ເບິ່ງເຮີ້ຍ. ແມ່ນນຳບໍ່ຫົວ? ນີ້ມັນເປັນອັນນັ້ນເດ້ ເປັນສາຍຂອງມັນ. ເລິກໆໆ. ມື້ນັ້ນບ່າວພັດໄຊເອົາມາບໍ່ມື້ນັ້ນ? ໄປແຈກເລີຍ. ໄປໃຫ້ແລ້ວ. ຄືຊັ້ນແຫຼະພີ່ນ້ອງ ເພິ່ນເຮັດເປັນຖົງເປັນຖົງມາ ກໍບໍ່ຮູ້ວ່າມັນຂ້າງໃນມັນແບບໃດແບບໃດຊີ້ນະ. ໂດຍ. ແພມັນອ່ອນ ແພ ແພອ່ອນເນາະ. ໂອ້ ເດ້ ເຈົ້າຄົນຕົວນ້ອຍໃຊ້ໄດ້ດອກ. ໂດຍ. ຍັງບາດເອີຍ ປາດໂທ້ ສາວເໜືອເອີຍ ຜູ້ບ່າວແລ່ນຕາມກັນເລີຍ. ໃສ່ໜ້ອຍ ສາວນ້ອຍຢູ່ແລ້ວ. ສາວນ້ອຍແຈ່ມຈັນ ຄົນລະນ້ອຍເດ້ເນາະ. ຕົວນີ້ກໍພໍດີແລ້ວ ຈະໄດ້ນ້ອຍດີເນາະ. ງາມ. ໂອ້ ຫຼິ້ນສົງການຕົວນີ້ ລົງຫຼິ້ນສົງການຕົວນີ້. ແພມັນອັນບາງໆ ພໍດີໃສ່ເນາະ ເນາະ ພໍດີອັນນຸ່ງເຢັນເນາະ. ຫາ ເຊັກຊີອີກບາດນີ້ກໍ ນີ້ ນີ້ລາວໃສ່ນອນຫຍັງ? ແຫຼະ ຈັບເບິ່ງ. ໂອ້ ເສື້ອ ໂອ້ຍເນາະ ຍັງນ້ອຍນະ ຄືເປັນຊັ້ນນະ. ເສື້ອ ສຽງກະຕ້ອງ. ຄືໃຊ້ຄວາມຮຸນແຮງແທ້ວະ ຂາດເບິດ. ເພສັ້ນບໍ່ເຮີ້ຍນະ? ເພສັ້ນຂອງມັນ. ເດ້ ກະໂປງນີ້ໃຫ້ນ້ອງ. ພວກຄົນບາງອັນເກືອບມີ 10 ລ້ານເດ້. ໂອ້ ອາຍະຫັ້ນບໍ່ແຮງເນາະ. ບໍ່ມີຖົງ. ເຈົ້າຊິໄດ້ຫຼາຍໂຕຢູ່ ຂ້ອຍເບິ່ງຈາກໂຕເຈົ້າແລ້ວນີ້ ເພາະວ່າມັນມີແຕ່ໂຕນ້ອຍໆ ນ້ອຍໆ ພໍດີເຈົ້າໄດ້. ດຽວຊິຕ້ອງຮຽນ ລູກລາວ ລາວໄປເຂົ້າໂຮງຮຽນ. ມີກະໂປງ. ນ້ຳຜຶ້ງເບິ່ງແຕ່ລະໂຕບໍ່ໄດ້ມີໂຕໃຫຍ່ເນາະ ສອບນີ້ເນາະ. ໂອ້ ເສື້ອດຳໝໍ້ບໍ່ເຮີ້ຍນະ? ເດ້ ບໍ່ ກໍພໍດີຈັກລູກ ນີ້ແຫຼະ ຫົ່ມໄປດຳນາດຳໄຮ່. ແມ່ນເຮີ້ຍໂຕນີ້ ຈັກເຮີ້ຍ ສົ່ງບໍ່? ໃຊ່ ສົ່ງ ສົ່ງ. ຮະ ແຟຊັ່ນໄດ້ເນາະ ນ້ອຍເນາະ. ໂອ້ ນີ້ຄັກເດ້ນີ້ ນຸ່ງເຢັນໆ ນີ້. ແລ້ວກໍເສື້ອ ລປພ ບໍ່ຕົວນີ້? ໃສ່ ລປພ. ນີ້ ຕົວນີ້ເຂົ້າປ່ານີ້. ລອງໃສ່ເບິ່ງຫາໜ້ອຍ. ວ່າມັນໃຫຍ່ນະ. ອ້າວເນາະ. ພີ່ນ້ອງເອີຍເນາະ ດຽວແລ້ວໃຫ້ເພິ່ນເກັບໄປໄວ້ໄປຊັກ ໂດຍ ເສັງນົງເນາະ. ອ້າຍກໍໄປຢູ່ແລ້ວເປົ່າ ໄປຫາ ຫຍັບເຂົ້າຫາກັນກໍໄດ້ເນາະ ມັນຈັ່ງເຫັນເບິດຄູ່ຄົນເນາະ. ໂດຍ. ນີ້ ວັນໜຶ່ງໄດ້ໃດກໍ ຮັບຈ້າງດຳນາ? ວັນລະແສນ. ວັນລະແສນ. ໂດຍ. ໂອ້ ພໍໄປ. ພໍໄປຢູ່ ແຕ່ວ່າຖ້າໄປເຂດອື່ນນີ້ໄດ້ວັນ 150,000. ໂດຍ. ຄົນຍັງບໍ່ດຳຫຼາຍ. 150,000 ໄດ້ຢູ່ 150,000. ໂອ້ ຄັນດຳ ແຈ່ມນ້ອຍໆ ເນາະ. ໃສ່ບໍ່ໄດ້. ຢ່າຄືອັນວ່າກະປອມນີ້ເນາະ ຂຽວລາຍຫຳຢູ່ ຂຽວລາຍຫຳຢູ່. ອໍ ລຳໂຕແຮງຄັກເລີຍ ໂອ້ຍເນາະ. ໃຊ້ລອງແລ້ວໂຕໜຶ່ງ. ລອງແລ້ວເດ້. ໃຊ້ໄດ້ໂຕແລ້ວ. ນີ້ໂຕນີ້. ເຢັນນີ້ຄັກຢູ່ນີ້ນະ. ຮົ່ມເຢັນ. ມັນບໍ່ໄດ້ມີໂຕໃຫຍ່ໃດ໋ພີ່ນ້ອງເນາະ. ນີ້ ອັນນີ້ກໍຊິພໍດີຈາກລູກຊາຍເຈົ້າ ຖືວ່າເຈົ້າ ຖືວ່າສອບນີ້ຜ່ານຢູ່ພີ່ນ້ອງເນາະ ແບບສຳລັບອັນພໍດີແລ້ວໂລດຊີ້ນະ ແຕ່ລະໂຕນະ. ໂອ້ ນີ້ ໂຕນີ້ກໍສາວຫວຽດເດ້ນີ້ ເຄີຍສົ່ງບໍ່ນີ້? ມັນເປັນກະໂປງ. ໂອ້ຍ. ໂອ້ ກະ ໃສ່ເບິ່ງດູ. ນີ້ມາ ລົງດູຫະ. ໂອ້ ລູກເຈົ້າບໍ່? ຂຶ້ນມານາງ ຂຶ້ນມາ. ໂອ້ ມາ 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 ຂຶ້ນມານີ້ ມຶງເດ້ນີ້. ໂຕສີຟ້າເຈົ້າວ່າພໍດີຈັງ. ນີ້. ສະບາຍດີເດີ. ສະບາຍດີບ່າວ. ໂດຍ ສະບາຍດີບ່າວ. ໂອ້ ແຮງຄັກບາດນີ້ ໃສ່ສອງໃສ່ສາມບາດນີ້. ຮະ ພໍດີເລີຍເນາະ. ຖືກແລ້ວໄດ້ມັນ. ຮະ ແจ๋ວ ຫາ ມັນມີຕິ່ງຂ້າງໜ້ານະ. ໂອ້ ຄືແລ້ວເດ້ ລາຍຕົວຢູ່ບາດ ປ້າດ ຢ່າແຕ່ມັກງ່ອງເຫົ່າໄປຊາຍຢູ່. ຄື ໂອ້ຍເນາະ ໄປມາ ສາວເໜືອ ບໍ່ໄດ້ລອງ ນ້ອງນ້ອຍລອງໃຫ້ຮຽບຮ້ອຍ. ມາແຕ່ໃສກໍນາງ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ຈັກປີແລ້ວນີ້? ຈື່ບໍ່? ບໍ່ຈັກ. ຊິປະມານ 10 ປີໄດ້ບໍ່ ສາວເໜືອ? ຈື່ບໍ່? ເຈົ້າຈື່ບໍ່? ຈັ່ງວ່າແລ້ວປ່າ. ເພາະສ່ວນຫຼາຍບໍ່ຄ່ອຍຢາກຈື່ອາຍຸລູກ. ໂດຍ. ເຈົ້າຊື່ຫຍັງເກາະ? ຊື່ນິວ. ຮະ? ຊື່ນິວ. ຊື່ນິວ. ໂດຍ. ໂອ້ ນ້ອງນິວເນາະ. ໃຊ້ລົດບໍ່ໄດ້ ຂັບບໍ່ໄດ້. ແກ້ຂຶ້ນຊັ້ນແລ້ວ ນ້ອງນິວ ພີ່ນ້ອງເນາະ. ເຂົ້າໂຮງຮຽນຢູ່ບໍ່? ຫຶ? ບໍ່. ບໍ່ໄດ້ເຂົ້າ. ເຄີຍເຫັນບ່າວຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ເນາະ ບໍ່ເຄີຍ ເພິ່ນວ່າ. ເຈົ້າຮູ້ຈັກໃຜແດ່ທ່ານ? ຈັກບ່າວລີ. ໂອ້ ຈັກແຕ່ບ່າວລີຫະ? ໂດຍ. ຄືວ່າແຫຼະ ອ້າຍມາກັບ ອ້າຍພໍ້ແຕ່ແມ່ເຈົ້າກັບຜູ້ນ້ອຍນະ. ນ້ອງເຈົ້າຊື່ຫຍັງ? ຊື່ນາວ. ຊື່ນາວ. ໂດຍ. ໂອ້ ເຈົ້າຊື່ນິວ ນ້ອງຊື່ນາວ. ໂດຍ. ບໍ່ໄດ້ໄປລົກກ້າບໍ່? ບໍ່. ບໍ່ມີຜູ້ຈ້າງບໍ່? ມີ ມີ. ໂດຍ ແຕ່ວ່າແມ່ບໍ່ໄດ້ພາໄປ. ໂດຍ. ມັນບໍ່ມີຜູ້ເອົານ້ອງ. ເຈົ້າກໍເປັນຜູ້ອຸ້ມນ້ອງຖ້າແມ່. ໂດຍ. ຊວນແມ່ໄປເດີ. ໂດຍ. ຄວາມເປັນຕາແພງເນາະ ເວົ້າເປັນຊະ. ກິນເຂົ້າກັບຫຍັງມື້ເຊົ້າ? ເຂົ້າກັບ ກິນເຂົ້າກັບຫຍັງ? ແຈ່ວ. ກັບແຈ່ວ. ໂອ້ ເຂົ້າກັບແຈ່ວເພິ່ນວ່າ. ແຊບບໍ່ກັບແຈ່ວ? ແຊບ. ແຊບຢູ່. ໂດຍ. ອ້າຍວ່າບໍ່ແຊບນະ ມັນເຜັດນະ. ແຈ່ວຫຍັງແຫຼະ? ແຈ່ວປາແດກ. ແຈ່ວປາແດກ. ໂອ້ ເນາະ ເຂົ້າແຈ່ວປາແດກເນາະ. ນ້ອງນ້ອຍເພິ່ນກໍບໍ່ໄດ້ກິນເຂົ້າ ແຕ່ວ່າເພິ່ນຢາກຈັບຢູ່ ຈັກກໍແຈ່ວປາແດກນີ້. ຢ່າອົມນະ. ຢ່າອົມ ອັນ ແບບວ່າຢ້ານມັນເຂົ້າຄໍເນາະ. ແພງຢູ່ບໍ່? ເອົາໂລດ. ແພງ ແພງຢູ່ບໍ່? ແພງ. ແພງ. ແພງຢູ່ເພິ່ນວ່າເນາະ. ໄປຊະ ອ້າຍເຈົ້າເດ້ຊະ? ຢູ່ຕະລາງ. ໂອ້ ເປັນຈັ່ງໃດ ຢ້ານບໍ່ເອີຍ? ຕະລາງເພິ່ນນະ. ເກີດມາແຕ່ຫຼິ້ນນີ້ເນາະ ຫົວພຽງຫົວ ຕູ້ສະຫຼອຍຢູ່. ຢາກຢູ່ບໍ່ແນວແຊບໆ? ຢາກ. ດຽວບ່າວເອົາເງິນໃຫ້ແລ້ວຊວນແມ່ ບັດນີ້ຄື ເດີ. ໂດຍ. ມັນມີຢູ່ບໍ່ຮ້ານຂາຍເຄື່ອງແຖວນີ້? ມີ. ມີບໍ່? ໂອ້ ເພິ່ນຂາຍຫຍັງແດ່? ຂາຍຂະໜົມ. ຂາຍຂະໜົມ. ໂດຍ. ກໍຂະໜົມນັ້ນແຊບນະ. ຂະໜົມກັບດີໂດ້. ຂະໜົມກັບດີໂດ້ເພິ່ນວ່າ. ໄປເບິ່ງອັນເຖົ້າເທືອກ ຂ້ອຍຂໍໄມ້ເຈົ້າແດ່. ເຈົ້າເອົາເສື້ອຜ້າໄວ້ກ່ອນກໍໄດ້ ດຽວ. ໂອ້ ຂະໜົມກັບດີໂດ້ເພິ່ນວ່າ. ໂດຍ. ຢ່າງອື່ນເດ້ບໍ່ແຊບບໍ່ຊະ? ແຊບເບິດ. ແຊບເບິດ ແຊບເບິດເພິ່ນ. ເຈົ້າກໍດຳນາເປັນແລ້ວບໍ່? ເປັນ. ໂລກ້າເດ້? ເປັນແລ້ວ. ໂລກ້າກໍເປັນແລ້ວ. ໂດຍ. ໂອ້ ກະເປັນຈັ່ງໃດ? ຄິດຮອດຢູ່ບໍ່ພໍ່? ຄິດຮອດ. ຄິດຮອດຢູ່. ໂດຍ. ຢາກໃຫ້ພໍ່ມາຫາຢູ່ບໍ່? ໃຫ້ມາ. ຢາກໃຫ້ມາ. ໂດຍ. ເພິ່ນໄປດົນແລ້ວ. ໂດຍ. ເດ້ ພໍ່ເບິ່ງຢູ່ເດ້ ພໍ່ເຈົ້າເບິ່ງຢູ່ເດ້ນີ້. ເຈົ້າຢາກເວົ້າຫຍັງກັບເພິ່ນຢູ່ບໍ່? ເວົ້າ. ເຈົ້າຊິເວົ້າຫຍັງກັບພໍ່? ເອົາ ສົມມຸດພໍ່ນັ່ງເບິ່ງຢູ່ນີ້ ສົມມຸດພໍ່ນັ່ງເບິ່ງຢູ່ນີ້ ເອົາ ເວົ້າເບິ່ງ ເວົ້າແນວໃດເພິ່ນຈັ່ງຊິມາ? ບໍ່ແມ່ນ. ຮະ? ພໍ່ເຈົ້າຫັ້ນແຫຼະ. ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນນີ້ເດ້ ເພິ່ນມີໂທລະສັບຢູ່ ເພິ່ນຕ້ອງເຫັນນີ້ ເພິ່ນໄປໄທບໍ່? ໂດຍ. ບ່າວມາຖ່າຍເຈົ້ານີ້ ບ່າວວ່າພໍ່ເຈົ້າຕ້ອງເຫັນ. ໂດຍ. ເພິ່ນຊື່ຫຍັງ? ຊື່ໃຫຍ່. ຊື່ໃຫຍ່. ໂດຍ. ພໍ່ໃຫຍ່ເນາະ. ຖ້າວ່າພໍ່ໃຫຍ່ເບິ່ງກໍຝາກເງິນມາຊື້ຂະໜົມແດ່ເດີເນາະ. ເພິ່ນຝາກເງິນມາໃຫ້ຢູ່ບໍ່? ຝາກ. ຝາກຢູ່. ໂດຍ. ພໍໄດ້ຊື້ກິນຂະໜົມເນາະ. ໂດຍ. ຍັງຄິດຮອດພໍ່ຕະຫຼອດ ເພິ່ນກໍໄດ້ ຢາກໃຫ້ມາຢູ່ລະ ແຕ່ພໍ່ບໍ່ມາ. ພໍ່ໂທມາຫຼິ້ນຢູ່ບໍ່? ໂທ. ໂທຢູ່. ໂດຍ. ຄືປະກັບແມ່ແຕ່ບໍ່ປະລູກເດ້ພີ່ນ້ອງເນາະ ສ່ວນຫຼາຍພໍ່ນີ້ ພໍ່ແມ່ລູກນີ້ ເຖິງຊິຜິດຊິຮ້າຍກັນຫຼາຍປີສ່ຳໃດກໍຢ່າພີ່ນ້ອງເນາະ ແຕ່ລູກກໍຄືລູກຄືເກົ່າພີ່ນ້ອງເນາະ. ລູກກໍຄືລູກຄືເກົ່າ ເຖິງຊິມີເມຍໃໝ່ ເຖິງຊິມີຜົວໃໝ່ ບໍ່ວ່າແມ່ຫຼືວ່າຜົວນະ ແຕ່ວ່າເຫັນລູກເຫັນເຕົ້າກໍຍັງຮັກຍັງແພງ ຍັງປ້ອນເງິນປ້ອນຄຳຄືເກົ່າ. ນີ້ເວົ້າຈາກທີ່ເຄີຍເຫັນຄົນໃນບ້ານພີ່ນ້ອງເນາະ ເພິ່ນກໍປະກັນແຕ່ກັບແມ່ຊື່ໆເນາະ ແຕ່ວ່າລູກນັ້ນປະບໍ່ໄດ້ພີ່ນ້ອງເນາະ. ນີ້ຄືກັນນັ້ນແຫຼະພີ່ນ້ອງເນາະ. ເຖິງວ່າບໍ່ໄດ້ໂທຫຼິ້ນນຳແມ່ ແຕ່ວ່າກໍໂທຫຼິ້ນນຳລູກພີ່ນ້ອງເນາະ. ໄດ້ເອີຍ ເພິ່ນບໍ່ໄດ້ໄປຫາເຫັດບໍ່ເນາະ ສອງໜຸ່ມນີ້ ກໍຂຶ້ນມາພຸ້ນລະ. ເຈົ້າບໍ່ໄດ້ຫາເຫັດເຜາະບໍ່? ບໍ່. ອ້າວ ຄືບໍ່ໄປຫາ? ມັນບໍ່ມີ. ໂອ້ຍເນາະ ເຂົາເຈົ້າເອົາໄປຂາຍແຄມທາງຫຼາຍນະ. ອີ່ຫຼີ ບ່າວຍັງເຫັນ ມີແຕ່ເຫັດເຜາະດອກໃຫຍ່ໆ ເຈົ້າໄປຂາຍແຄມທາງ. ຊື່ນ້ອງນິວເພິ່ນນະເນາະ. ໄປຊະ ບັດນີ້ໄປນັ່ງນຳແມ່ພຸ້ນໄປ. ດຽວບ່າວມີແນວໃຫ້ຢູ່ເນາະ ເພາະວ່າບ່າວລີບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ບ່າວລີໃຫ້ບ່າວຕ້າເຂົ້າມາແທນພີ່ນ້ອງເນາະ. ໂອ້ ເປັນຈັ່ງໃດ ຈະເຂົ້ານ້ຳຈຳປາ ຍັງມີຫຼາຍຢູ່ບໍ່ ສາວເນື້ອ? ຢືມເຂົ້ານຳໃຜເກາະ? ວ່າຢືມນຳເຂົ້າເກົ່າເອງ ເຂົ້າເປືອກ. ໂອ້ ແຕ່ວ່າຍັງບໍ່ຫຼາຍເນາະ. ໂດຍ ເຂົ້າສານຍັງເຄິ່ງໜຶ່ງ. ແຕ່ຍັງບໍ່ຫຼາຍນະ. ໄປ ນັ່ງລົງໄປ. ເຂົ້າເປືອກຍັງຈັກສອບ? ສອບໜຶ່ງ. ຍັງສອບໜຶ່ງ. ເຂົ້າສານເດ້ຊະ? ເຂົ້າສານຍັງເຄິ່ງໜຶ່ງ. ເຂົ້າສານກໍຍັງເຄິ່ງໜຶ່ງ. ໂດຍ ໂອ້ ຍັງແນ່ລະເຄິ່ງ. ມັນຊິກຸ້ມຢູ່ບໍ່ ເພື່ອກ່ຽວເຂົ້າ? ກຸ້ມແລ້ວບາດ. ກຸ້ມແລ້ວເນາະ. ເຮັດໄດ້ໃດມັນຊິກຸ້ມບາດ? ບໍ່ມີ. ໄປຮັບຈ້າງດຳນາເດີ. ໂດຍ ຫາດຳນາເນາະ. ກະເບົາລີລາວເວົ້າຫຍັງຢູ່ບໍ່ ກ່ຽວແກ່ກັບເຮືອນກັບຊານເຈົ້າ? ບໍ່ເຫັນເພິ່ນວ່າ. ບໍ່ເຫັນເພິ່ນວ່າຈັ່ງໃດ. ໂດຍ. ພີ່ນ້ອງເນາະ ອັນນີ້ຄືສົມມຸດ ອັນນີ້ຄືສົມມຸດ ຖ້າເຈົ້າມີເງິນຈັກລ້ານໜຶ່ງ ເຈົ້າຊິເອົາໄປເຮັດຫຍັງ? ຂ້ອຍຢາກວ່າຊື້ເຂົ້າບາດ. ໂອ້ ຢາກໄປຊື້ເຂົ້າ. ໂດຍ. ໂອ້ ຊື້ແປ້ງນົວ ເກືອ ບັກພິກ. ເວົ້າແລ້ວກໍຊື້ເຂົ້າ ແລ້ວກໍຊື້ ໂດຍ ປາແດກ ເກືອ ແປ້ງນົວແຫຼະເນາະ. ໂດຍ. ເພິ່ນໃຊ້ເຮືອນຄົວ. ໂດຍ. ແຕ່ວ່າເຮືອນບໍ່ໄດ້ຮົ່ວບໍ່? ຮົ່ວແລ້ວບາດ. ພີ່ນ້ອງເນາະ ບ່ອນນີ້ກໍ ໂອ້ຍ ດາວເຕັມສະລຶຢູ່ພີ່ນ້ອງເນາະ. ບ່ອນເພິ່ນນອນຫັ້ນກໍຢາດຍ້ອຍບໍ່ໄດ້ເນາະ. ຍ້ອຍແລ້ວບາດ. ລຳບາກເລີຍ. ຜາພີ່ນ້ອງເນາະ. ປົບໄປພຸ້ນກໍຄືເກົ່າ. ປົບມາພີ້ກໍຄືເກົ່າ ປຽກຄືເກົ່າ ປົບໄປທາງໃດ. ຂອງຜາມັນລາມ ມັນລາມແລ້ວກໍມັນຊອດເບິດແຫຼະພີ່ນ້ອງເນາະ. ໂດຍ. ເບິ່ງເດີພີ່ນ້ອງ ສະວ່າໃສ່ຜ້າໄມ້ກະຈາດ ຜ້າໄມ້ເຫ້ຍໃໝ່ນີ້ ນີ້ໜຶ່ງ ມັນກວ້າງສ່ຳນັ້ນເນາະ. ທາງນີ້ນີ້ ໂດຍ ປະມານສາມແຜ່ນພີ່ນ້ອງເນາະ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນ ແປດແຜ່ນ ເກົ້າແຜ່ນ 10 ແຜ່ນ 11 ແຜ່ນ. ໂດຍ. ເຮືອນເຈົ້ານີ້ເປະໂລດ ເຫຼືອກໍເລັກນ້ອຍເນາະ ໄດ້ຕັດບ່ອນນີ້ ຊື້ປະມານ 11 ແຜ່ນພີ່ນ້ອງເນາະ ອາດຈະພໍ. ສ່ວນສັງກະສີນີ້ກະພາຍໜຶ່ງນະ ພາຍນີ້ຢ່າມັນ ພາຍນີ້. ໂດຍ. ເຮົາຕິດເອົາ ແຕ່ວ່າພາຍໂຕທາງທີ່ເຮົານອນນີ້ ຄັນວ່າໄດ້ຖ່າຍໃໝ່ນະ ຫຼືວ່າຖ້າມີຜູ້ແສດຜູ້ຊາຍຂຶ້ນໃຫ້ນະ ເຮົາກອຍອັນນັ້ນນະ ເຈົ້າເຄີຍບໍ່ ກອຍໂຟມນ້ຳນະ ໃສ່ກັບນ້ຳມັນ? ບໍ່. ໄດ້ຂຶ້ນໄປຍ້ອຍໃສ່ຮູນະ ຂຶ້ນໄປອຸດຮູນະ ໄດ້ຄືກັນ. ໂດຍ. ເຂົ້ານີ້ແຫຼະ ບໍ່ກຸ້ມແນ່ນອນພີ່ນ້ອງເນາະ. ຖ້າວ່າເຂົ້າເປືອກກໍຍັງຢູ່ໜ້ອຍໜຶ່ງ ເຂົ້າສານກໍຍັງຢູ່ໜ້ອຍໜຶ່ງ ເພິ່ນວ່າ. ໂອ້ ເນາະ ບັດນ້ຳເດ້ ເຈົ້າໄປຕັກໃສມາກິນ? ຕັກໜອງຊາບ. ໂອ້ ຍັງໄປກິນຢູ່ພຸ້ນຄືເກົ່າ. ແມ່ນ. ໂອ້ ພີ່ນ້ອງເນາະ ເພິ່ນວ່າຖ້າມີເງິນຈັກລ້ານໜຶ່ງກໍຢາກໄດ້ເງິນນີ້ໄປຊື້ເຂົ້າກັບປາແດກແປ້ງນົວໄວ້ກ່ອນວ່າຊັ້ນເນາະ ເພາະວ່າມັນຊິເບິດແລ້ວ. ກໍມີແຕ່ວ່າມີມອບໃຫ້ເຈົ້າຢູ່ ສາວເນື້ອເອີຍເນາະ. ເວົ້າວ່າຢາກໄດ້ກໍຊິໄດ້ອີ່ຫຼີເດ້ນີ້. ນ້ອງເພິ່ນແຫຼະນີ້ວ່າຢາກກິນຂະໜົມນີ້ ໄດ້ກິນພໍດີເລີຍນີ້ເນາະ. ເອົາໄປຊື້ຂະໜົມເດີ. ຊື້ເຂົ້າພ້ອມເນາະ. ໂດຍ. ຊວນແມ່ໄປຕະຫຼາດເດີ. ໂດຍ. ໜຶ່ງເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເນາະ. ພໍດີ 1 ລ້ານ ຄືອັນນີ້ນະເປັນເງິນຜູ້ໃຫຍ່ທາງເບົາລີ ແຕ່ວ່າເບົາລີລາວນະຢູ່ເຊໂປນ. ໂດຍ. ລາວຍັງບໍ່ລົງມາເລີຍ ລາວບໍ່ຮູ້ວ່າມື້ໃດຊິໄດ້ເຂົ້າມາ ແລ້ວລາວນັ້ນ ຢ່າດອກເນາະ ແລ້ວລາວ ຮຽກມາເລີຍເດ້. ແລ້ວປ່ຽນເສື້ອໃໝ່ເດີ ແມ່ເອີຍ. ເອົາສົ່ງເສື້ອມາໄທ. ອັນໄທສົ່ງເສື້ອໃຫ້ເພິ່ນກ່ອນກໍໄດ້. ເນາະ ໃຫ້ເພິ່ນໃສ່ສົ່ງເສື້ອໃຫ້ລູກກ່ອນ. ຄືອ້າຍລີນັ້ນລາວຢູ່ເຊໂປນ ພີ່ນ້ອງເນາະ ລາວກໍເລີຍບອກບ່າວຕ້າວ່າ ຖ້າວ່ານ້ອງມີເວລາເນາະ ເຂົ້າໄປບ້ານນາແພກໜ້ອຍ ດຽວອ້າຍຊິຝາກເງິນໃຫ້ສາວເນື້ອ ຢ້ານລາວຢາກຊື້ນີ້ແຫຼະເນາະ ແນວຈຳເປັນໃນຄອບຄົວແຫຼະພີ່ນ້ອງ. ຄືແນວນີ້ແຫຼະ ເຂົ້າລາວກໍຊິເບິດແຫຼະ ລາວວ່າຖ້າໄດ້ເງິນກໍຊິໄປຊື້ເຂົ້າ ຄືສົມມຸດຊື້ເຂົ້າກັບພີ່ນ້ອງເນາະ ຊື້ຈັກ ຖ້າວ່າ 50 ໂລນີ້ກໍ 750,000 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນີ້ກໍຍັງເຫຼືອຢູ່ 250,000 ບັດນີ້ເງິນ 250,000 ນີ້ກໍເອົາໄວ້ໃຫ້ຖົງໃຫ້ໄຖ່ຊະ ໄດ້ເຂົ້າສອບໜຶ່ງ ພີ່ນ້ອງ ເງິນລ້ານໜຶ່ງນີ້ກໍເຫຼືອຊ່ຳນີ້ໄດ໋ ເງິນລ້ານໜຶ່ງ ໂອ້ຍເນາະ ສາວເນື້ອເນາະ. ໂດຍ. 750,000 ໄດ໋ ຕໍ່ 50 ໂລ ພີ່ນ້ອງເນາະ 750,000 ຈັກແລະທາງນີ້ມັນຊິຖືກຢູ່ບໍ່? ຊື້ເຂົ້າເປືອກກະສອບ 200,000 ປາຍບາດ. ອໍ ຊື້ເຂົ້າເປືອກແລ້ວມັນຈັ່ງໄດ້ຫຼາຍແດ່ເນາະ. 200,000 ປາຍ. ຂ້ອຍລົງໄປຊື້ຕອນນັ້ນກະ ເຂົ້າເປືອກກະໄດ້ສອງສອບນະກະ 596,000. ບັດໄປສີໄດ້ຊະ? ສີ ກໍໄດ້ ກໍໄດ້ສອບໜຶ່ງ. ສີໄດ້ສອບໜຶ່ງ. ໂດຍ. ລະຫວ່າງຊື້ເຂົ້າເປືອກກັບຊື້ເຂົ້າສານໂລດ ໂຕໃດໄດ້ດີກວ່າກັນ? ໂຕເຂົ້າເປືອກນັ້ນແຫຼະ. ຕ້ອງເອົາຈາກປະສົບການທີ່ເພິ່ນເຄີຍຊື້ໄດ້ພີ່ນ້ອງເນາະ. ຈັ່ງຊັ້ນກໍຊິມອບໃຫ້ເຈົ້າເລີຍເນາະ. ນົບມືເອົາກ່ອນ. ໂດຍເນາະ. ໂດຍ ເພິ່ນຊື່ເອື້ອຍຈອມເນາະ ຫຼືວ່າພີ່ຈອມ. ຫັ້ນກໍລືມຖາມ ທັງຜູ້ຊາຍຫຼືຜູ້ຍິງ. ຂໍອະນຸຍາດເອີ້ນພີ່ກໍແລ້ວກັນເນາະ ພີ່ນ້ອງເນາະ. ເພິ່ນຊື່ພີ່ຈອມວ່າຊັ້ນເນາະ. ເພິ່ນຊື່ພີ່ຈອມຢູ່ທາງຝັ່ງໄທ. ຂອບມຸກຂອບໃຈເພິ່ນແດ່ເດີ ຊັ້ນເດີ. ຂອບໃຈເດີວ່າ ໃຫ້ເພິ່ນຢູ່ດີມີແຮງ ເພິ່ນລ່ຳເພິ່ນລວຍ. ໂດຍ. ໂດຍເນາະ ສາທຸ. ຈັ່ງໃດ ຕື່ນເຕັ້ນບໍ່? ຕື່ນເຕັ້ນ. ມືຈົນສັ່ນແລ້ວກໍໄດ້ເນາະ. ດີໃຈເນາະ. ໂດຍ. ເຄີຍມີຜູ້ໃດມາມອບໃຫ້ຢູ່ບໍ່? ບໍ່ ມີແຕ່ບ່າວນີ້. ລາວບໍ່ໄດ້ເຂົ້າມາພີ່ນ້ອງເນາະ. ດີໃຈນຳພີ່ນ້ອງເນາະ ເອົາໄວ້ຊື້ເຂົ້າຊື້ນ້ຳ. ຜູ້ນີ້ເດ້ນີ້ ເວົ້າເປັນຢູ່ບໍ່ນີ້? ຂອບໃຈເພິ່ນຢູ່ນີ້. ຂອບໃຈ. ຂອບໃຈເດີບ່າວ. ໂດຍ. ອວຍພອນໃຫ້ທາງພີ່ຈອມເພິ່ນຢູ່ນີ້. ໂດຍ. ໂດຍ. ຍົກມືຂຶ້ນເບິ່ງດູນີ້ ເວົ້າເບິ່ງດູນີ້. ໃຈເດີ. ຂໍໃຫ້ເພິ່ນຢູ່ດີມີແຮງເດີ ວ່າຊັ້ນ. ເພິ່ນຢູ່ດີມີແຮງ ເດີ. ອາຍຸໝັ້ນຂວັນຍືນ ວ່າຊັ້ນ. ອາຍຸໝັ້ນຂວັນຍືນ. ໃຫ້ເພິ່ນຫາເງິນຫາຄຳໄດ້ຫຼາຍໆ. ເພິ່ນຫາເງິນຫາຄຳມາໄດ້ຫຼາຍໆ. ຂໍໃຫ້ເພິ່ນຢ່າເຈັບຢ່າຈົນ. ຂໍໃຫ້ເພິ່ນຢ່າເຈັບຢ່າຈົນ. ປາສະຈາກໂລກໄພໄຂ້ເຈັບ. ປາສະຈາກໃຫ້ໂລກໄຂ້ເຈັບ. ເພິ່ນເຮັດລາເຮັດການເຮັດງານ. ເຮັດລາເຮັດການເຮັດງານ. ຂໍໃຫ້ລາບລື່ນ. ຂໍໃຫ້ລາບລື່ນ. ຂໍໃຫ້ໄດ້ເງິນດຳເງິນເດືອນສູງໆ. ຂໍໃຫ້ເພິ່ນໄດ້ ເງິນເດືອນຫຼາຍໆ. ເງິນເດືອນຫຼາຍໆ. ຢູ່ດີມີແຮງເດີ ວ່າຊັ້ນ. ດີມີແຮງເດີ. ສາທຸເນາະ. ເປັນຕາແພງແນ່ເນາະເພິ່ນເນາະ. ພວມແຂ້ວອອກເພິ່ນເອີ້ນເນາະ ອັນແບບປະມານ 11 12 ປີແຫຼະ ຖ່າຍແຂ້ວເນາະ ປະມານນີ້ແຫຼະ. ແຕ່ວ່ານ້ອງເພິ່ນແບບ ບໍ່ 10 ປີ 11 ປີ ປະມານນີ້ແຫຼະພີ່ນ້ອງເອີຍ. ຍິ້ມເບິ່ງດູ ຍິ້ມເບິ່ງດູ. ໂອ້ຍ ບໍ່ກ້າຍິ້ມເລີຍ ສາວແຂ້ວອອກເອີຍ. ເອົ້າ ໄປຖອດ ໂອ້ ຖອດສົ້ງມາອີກແລ້ວ. ເບິ່ງເນາະ ດຽວຊິຂໍຖ່າຍຮູບກ່ອນ. ນັ່ງລົງ ນັ່ງລົງ ເບິ່ງ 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 ດຽວບ່າວຊິຖ່າຍຮູບອ້າງເພິ່ນ. ໂອເຄ ໄດ້ລະ ໄດ້ລະເນາະ. ເພິ່ນຊື້ຂະໜົມເພິ່ນວ່າ. ອ້າຍກໍມີໃຫ້ກັນແຮງຫຼາຍຂອງອ້າຍນະ ເປັນປຶກຢູ່ນີ້. ແຮງຫຼາຍຂອງອ້າຍ. ເອົາ ນັບເບິ່ງດູນີ້. ຂອບໃຈເດີ. ຂອບໃຈເດີ ໄປຊື້ນົມເດີໂຕນີ້ເດີ. ໂດຍ. ນັບເບິ່ງຈັກໃບ ຈັກໃບ ຈຸກຂະໜົມຢູ່. ບໍ່ຈັກ. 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 ໂດຍ. ໂອ້ 10 ໃບ. 10 ໃບ ໄດ້ຂະໜົມຫໍ່ໜຶ່ງ. ໂດຍ. ບັດໄດ້ຂໍນຳແມ່ໃໝ່. ໂດຍ. ໂອເຄ ອ້າຍກັບກ່ອນຊະເດີ ອ້າຍກັບປະເດີ. ໂດຍ. ສະບາຍດີຊັ້ນ. ໂດຍ ໂດຍ. ໄປສາວນ້ອຍເຮົາໄປເນາະ. ຢ້ານເຂົານ້ອງນິວມາ. ເມືອປະກ່ອນເດີ. ເມືອປະເດີບັດນີ້ເດີ. ໜ້າແລ້ວຢ່າມາ. ຢາກໄດ້ເຂົ້າໄປຊື້ເອົາ. ມີຢູ່ຕິຜູ້ພາໄປຕະຫຼາດທະເລ? ແລະ ສັງກະສຸກສັງກະສີລາວພີ່ນ້ອງເນາະ. ແຕ່ວ່າໃນການຊ່ວຍເຫຼືອນີ້ກະ ລາວນີ້ຍັງອັດຕະຂັດເລື່ອງເຮືອນເດ້ພີ່ນ້ອງເນາະ. ຈາກທີ່ບ່າວຕ້າເບິ່ງໆນີ້ ຝາເຮືອນຝາຊານລາວນີ້ຍັງຍາກຢູ່. ຍັງຊຸດໂຊມແຮງພີ່ນ້ອງເນາະ. ໝໍ້ແຫ້ງເປັນໂປະ. ຕົ້ມຫຍັງຊະເອື້ອຍນີ້? ໂອ້ ຕົ້ມໂຄງໄກ່. ຂໍອະນຸຍາດເດີເນາະ. ນີ້ແຫຼະທີ່ນອນເພິ່ນກະພີ່ນ້ອງ ມີແຕ່ປວງກຸ້ງປຶ້ງຢູ່. ອຸ້ຍເນາະ. ດີພີ່ນ້ອງເນາະ. ໄປຊະ ກັບປ້າແຫຼະ. ສູ້ໆ ສູ້ໆ ຫາກ່ຽວ ເອີຍ ຫາດຳໄຮ່ດຳນາເພິ່ນກໍໄດ້ມາ. ໂອ້ຍເນາະ ບໍ່ພໍ້ໃຜແທ້ໆ ບາດນີ້ວ່າ ແລ້ວເຫັນ ອຸ້ມລູກຫາບຟືນມາພີ່ນ້ອງເນາະ. ວ່າໄປຫາຟືນພໍໄດ້ໜຶ້ງເຂົ້າ. ໄປຊະ ທາງບ່າວຕ້າກໍຊິໄດ້ກັບກ່ອນ ເພາະວ່າເຂົາ ບ່າວພັດໄຊ ເຂົານ້ອງນິວກໍຊິອອກມາທີ່ໃໝ່ນ້ອງນ້ອຍແຫຼະ. ໂອເຄເດີພີ່ນ້ອງ ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ຂອບມຸກຂອບໃຈຜູ້ເຂົ້າມາເບິ່ງມາຊົມເບິດສູ່ຜູ້ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.